ວາລະທີສີ່ ພິຈາລະນາ ແລະ ອະນຸມັດລາຍງານຜົນການດຳເນີນທຸລະກິດຂອງບໍລິສັດໃນປີ 2023 ລວມທັງລາຍງານການເງິນຂອງບໍລິສັດປີ 2023. ການດຳເນີນທຸລະກິດຂອງ ພຟລ ໃນປີ 2023 ແມ່ນໄດ້ຜະລິດກະແສໄຟຟ້າຂາຍຍົກໃຫ້ລັດວິສາຫະກິດໄຟຟ້າລາວ ຕາມສັນຍາຊື້ຂາຍໄຟ ແລະ ດຳເນີນການຕາມກົດໝາຍ ແລະ ກົດລະບຽບຕ່າງໆຂອງບໍລິສັດມະຫາຊົນທີ່ຈົດທະບຽນໃນຕະຫຼາດຫຼັກຊັບລາວ. ພຟລ ມີທຶນຈົດທະບຽນຈຳນວນ 6,717.21 ຕື້ກີບ ແລະ ມີຫຸ້ນສາມັນເທົ່າກັບ 1,679 ຕື້ 303,697 ຫຸ້ນ. ຜົນດຳເນີນທຸລະກິດໃນປີ 2023 ສາມາດສັງລວມໄດ້ດັ່ງນີ້: ໜຶ່ງ ໃນທ້າຍປີ 2023 ພຟລ ມີກຳລັງຕິດຕັ້ງທັງໝົດ 1,736.72 ເມກາວັດ. ໃນນີ້ລວມມີເຂື່ອນໄຟຟ້າພະລັງງານນ້ຳຢູ່ໃນການຄຸ້ມຄອງ ລວມກຳລັງຕິດຕັ້ງ 717 ເມກາວັດ. ການເຂົ້າຖືຫຸ້ນໃນເຂື່ອນໄຟຟ້າພະລັງງານນ້ຳຂອງຜູ້ຜະລິດໄຟຟ້າເອກະລາດ ລວມກຳລັງຕິດຕັ້ງຕາມສັດສ່ວນຈຳນວນ 1,019.72 ເມກາວັດ, ເຊິ່ງສາມາດຜະລິດພະລັງງານໄຟຟ້າໄດ້ເທົ່າກັບ 2,994.76 ກິກາວັດໂມງ ຈາກເຂື່ອນທີ່ ພຟລ ຄຸ້ມຄອງເອງ. ການຜະລິດຈາກເຂື່ອນຜູ້ຜະລິດໄຟຟ້າເອກະລາດທີ່ ພຟລ ເຂົ້າຖືຫຸ້ນ ສາມາດຜະລິດໄດ້ 4,437.73 ກິກາວັດໂມງ ຕາມສັດສ່ວນການຖືຫຸ້ນ. ດັ່ງນັ້ນ, ໃນປີ 2023 ພຟລ ສາມາດຜະລິດພະລັງງານໄຟຟ້າໄດ້ທັງໝົດ 7,432.49 ກິກາວັດໂມງ. ສອງ ລາຍຮັບຂອງ ພຟລ ປະກອບດ້ວຍ: ໜຶ່ງ ລາຍຮັບຈາກການຂາຍກະແສໄຟຟ້າໃຫ້ແກ່ ຟຟລ ລວມເປັນເງິນ 1,410 ຕື້ກີບ. ສອງ ກຳໄລຈາກການລົງທຶນໃນວິສາຫະກິດຂາຫຸ້ນ ແລະ ບໍລິສັດຫຸ້ນສ່ວນບັນດາໂຄງການເຂື່ອນໄຟຟ້າຜູ້ຜະລິດໄຟຟ້າເອກະລາດ ຈຳນວນ 1,279.64 ຕື້ກີບ ແລະ ສາມ ລາຍຮັບອື່ນໆ ລວມເປັນເງິນ 462.86 ຕື້ກີບ. ລວມລາຍຮັບທັງໝົດເທົ່າກັບ 3,152.51 ຕື້ກີບ. ລາຍຈ່າຍໃນການດຳເນີນທຸລະກິດຂອງ ພຟລ ປະກອບດ້ວຍ: ໜຶ່ງ ລາຍຈ່າຍການດຳເນີນງານຈຳນວນ 241.22 ຕື້ກີບ, ຂາດທຶນຈາກອັດຕາແລກປ່ຽນຈຳນວນ 2,000.77 ຕື້ກີບ, ລາຍຈ່າຍທາງດ້ານການເງິນຈຳນວນ 1,233.22 ຕື້ກີບ, ລາຍຈ່າຍອາກອນກຳໄລຈຳນວນ 1.12 ຕື້ກີບ, ລວມລາຍຈ່າຍທັງໝົດເທົ່າກັບ 4,246.26 ຕື້ກີບ. ສາມ ສະນັ້ນໃນປີ 2023 ພຟລ ຍັງຂາດທຶນເທົ່າກັບ 1,093.75 ຕື້ກີບ. ຂໍ້ທີສີ່ ພຟລ ໄດ້ປະຕິບັດການມອບພັນທະໃຫ້ແກ່ລັດຖະບານຢ່າງເປັນປົກກະຕິ ແລະ ທັນເວລາ. ການມອບພັນທະໃຫ້ແກ່ລັດຖະບານໃນປີ 2023 ລວມມີຄ່າພາກຫຼວງ 1 ເປີເຊັນຂອງລາຍຮັບຈາກການຂາຍກະແສໄຟຟ້າ, ອາກອນກຳໄລ 10 ເປີເຊັນ, ອາກອນມູນລະຄ່າເພີ່ມ, ອາກອນລາຍໄດ້ຂອງບຸກຄົນ ລວມເປັນເງິນທັງໝົດ 11.55 ຕື້ກີບ. ຫ້າ ພຟລ ປະກອບມີຈຳນວນບຸກຄະລາກອນຢູ່ໃນການຄຸ້ມຄອງທັງໝົດ 795 ຄົນ, ໃນນັ້ນມີຍິງ 139 ຄົນ. ຫົກ ໃນປີ 2023 ພຟລ ໄດ້ໃຊ້ງົບປະມານເຂົ້າໃນວຽກງານດ້ານສິ່ງແວດລ້ອມ ແລະ ສັງຄົມ ຈຳນວນ 3,385 ຕື້ກີບ. ເຈັດ ໃນປີ 2023 ມີການລົງທຶນຜ່ານການອອກຈຳໜ່າຍຫຸ້ນກູ້ສະກຸນເງິນບາດຈຳນວນສາມຄັ້ງ, ລວມມູນຄ່າ 3,576.2 ລ້ານບາດ. ໄດ້ມີການກູ້ຢືມກັບບັນດາທະນາຄານພາຍໃນປະເທດຈຳນວນ 1,500 ລ້ານບາດ ແລະ 55 ລ້ານໂດລາ ເພື່ອມາຊຳລະຄືນເງິນຕົ້ນ ແລະ ດອກເບ້ຍຫຸ້ນກູ້ເດີມທີ່ຄົບກຳນົດຊຳລະ. ສະພາບໍລິຫານໄດ້ພິຈາລະນາຢ່າງລະອຽດແລ້ວ ເຫັນດີໃຫ້ກອງປະຊຸມສາມັນຜູ້ຖືຫຸ້ນ ພິຈາລະນາອະນຸມັດເອົາບົດລາຍງານຜົນການດຳເນີນທຸລະກິດຂອງບໍລິສັດໃນປີ 2023 ລວມທັງລາຍງານການເງິນຂອງບໍລິສັດໃນປີ 2023. ກົດໝາຍວ່າດ້ວຍວິສາຫະກິດໄດ້ກຳນົດໄວ້ວ່າ ວາລະນີ້ຕ້ອງຜ່ານມະຕິຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ຕໍ່ໄປຮຽນເຊີນທ່ານປະທານດຳເນີນກອງປະຊຸມຕໍ່. ສະແດງຄວາມຂອບໃຈເນາະ ທ່ານຜູ້ອຳນວຍການໃຫຍ່. ນັ້ນແມ່ນການລາຍງານເນາະ ການດຳເນີນທຸລະກິດຂອງບໍລິສັດ ພຟລ ໃນປີ 2023 ທີ່ຜ່ານມາເນາະ, ລວມທັງການລາຍງານການເງິນຂອງບໍລິສັດປີ 2023 ເພື່ອໃຫ້ບັນດາທ່ານຮັບຊາບ ແລະ ທ່ານໃດ ໂດຍສະເພາະບັນດາທ່ານຜູ້ຖືຫຸ້ນທ່ານໃດ ຍັງມີຄວາມສົນໃຈ ແລະ ມີຄຳຖາມ ຂໍເຊີນ ຖ້າມີຄຳຖາມຕື່ມ ທ່ານໃດມີຄຳຖາມອາດຈະຍົກມືມາຖາມໄດ້ເນາະ ຖ້າທ່ານມີຫຍັງບໍ່. ກະຊັ້ນ ຖ້າບໍ່ມີຄຳຖາມໃດເພີ່ມເຕີມ ຂ້າພະເຈົ້າສະເໜີໃຫ້ກອງປະຊຸມພິຈາລະນາອະນຸມັດບົດລາຍງານຜົນການດຳເນີນທຸລະກິດຂອງບໍລິສັດປີ 2023 ລວມທັງການລາຍງານການເງິນຂອງບໍລິສັດປີ 2023 ເຊິ່ງໃນນີ້ກອງປະຊຸມຈະໄດ້ລົງມະຕິອະນຸມັດດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງເນາະ ຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ສຳລັບທ່ານຜູ້ຖືຫຸ້ນທ່ານໃດທີ່ເຂົ້າຮ່ວມແບບສ່ອງໜ້າ ຖ້າຫາກບໍ່ເຫັນດີເນາະ ກະລຸນາຍົກບັດຂຶ້ນ ເພື່ອໃຫ້ເຈົ້າໜ້າທີ່ໄດ້ລົງໄປເກັບບັດຈາກທ່ານ ແລະ ກະສຳລັບບັນດາທ່ານທີ່ເຂົ້າຮ່ວມກອງປະຊຸມຜ່ານທາງອອນລາຍ ກະລຸນາກົດປຸ່ມເຫັນດີ ຫຼື ບໍ່ເຫັນດີນະ. ຂໍເຊີນບັນດາທ່ານລົງຄະແນນສຽງ. ຊັ້ນຕໍ່ໄປ ຂ້າພະເຈົ້າຈະຂໍສະຫຼຸບນະ ການນັບຄະແນນສຽງ ແລະ ກໍຂໍປະກາດຜົນດັ່ງນີ້ເນາະ. ໜຶ່ງ ມັນເຫັນດີ 1522,592,456 ສຽງ ຫຼື ຫຸ້ນ ເທົ່າກັບ 100 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ບໍ່ເຫັນດີ 0 ສຽງ ຫຼືວ່າຫຸ້ນ ເທົ່າກັບ 0 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ສະນັ້ນ ຂ້າພະເຈົ້າຂໍສະຫຼຸບ ກອງປະຊຸມໄດ້ມີມະຕິເປັນເອກະພາບຮັບຮອງອະນຸມັດບົດລາຍງານຜົນການດຳເນີນທຸລະກິດຂອງບໍລິສັດປີ 2023 ລວມທັງການລາຍງານການເງິນຂອງບໍລິສັດປີ 2023 ດ້ວຍຄະແນນ 1522,592,456 ສຽງ ຫຼື ຫຸ້ນ ເຊິ່ງເທົ່າກັບ 100 ສ່ວນຮ້ອຍຂອງຈຳນວນສຽງທັງໝົດທີ່ເຂົ້າຮ່ວມກອງປະຊຸມ. ສະນັ້ນ ຂໍເຊີນທ່ານຜູ້ອຳນວຍການໃຫຍ່ເພື່ອນຳສະເໜີໃນວາລະຕໍ່ໄປ.